ເບິ່ງວິທີໃສ່ກັບເອົາໜູເນາະພີ່ນ້ອງ. ນີ້ ເອົາມັນຕົ້ນເປັນເຫຍື່ອເນາະພີ່ນ້ອງ. ມາພີ່ນ້ອງເບິ່ງກັນເນາະ. ນີ້ເນາະພີ່ນ້ອງ ເຮົາເຫັນບ່ອນມັນກິນແລ້ວເນາະ ຄືຈັ່ງຊີ້ເນາະ. ໂອເຄເນາະພີ່ນ້ອງ ນີ້ກະໃສ່ແລ້ວເນາະ. ນີ້ເນາະພີ່ນ້ອງ ເຮົາຈະຖົມດິນແນວນີ້ເນາະພີ່ນ້ອງ ເພາະວ່າຄັນວ່າບໍ່ຖົມນີ້ ເພາະວ່າໜູແຖວນີ້ມັນຢາກສະຫຼາດນີ້ເນາະພີ່ນ້ອງ ເຮົາຕ້ອງຖົມໄວ້ເນາະ. ອັນນີ້ກະຫຼັງທີສອງເນາະ. ນີ້ເນາະພີ່ນ້ອງ ຈະເຫັນຮອຍມັນໄປເນາະພີ່ນ້ອງ ຈັ່ງຊີ້ເນາະ ຕັ້ງແກະນີ້ເນາະພີ່ນ້ອງ. ສະບາຍດີເນາະພີ່ນ້ອງ ມື້ນີ້ກະໄດ້ຕື່ນແຕ່ເຊົ້າເນາະ ເພື່ອມາຢາມກັບພີ່ນ້ອງ ບໍ່ໃສ່ຕອນແລງວັນນີ້ເນາະ. ມາພີ່ນ້ອງ ມາເບິ່ງມາລຸ້ນນຳກັນເນາະ ວ່າຊິຖືກຫຼືບໍ່. ໂອ້ເນາະ ວ່າຫຼັງນີ້ບໍ່ຖືກພີ່ນ້ອງ. ຫຼັງນີ້ກະບໍ່ຖືກເນາະພີ່ນ້ອງ. ໂອ້ ມັນກິນຊື່ໆ ພີ່ນ້ອງເອີຍ. ບໍ່ຫຼັນເນາະ ໃສ່ເລິກໂພດເນາະ. ມາຕໍ່ຫຼັງສາມເນາະ ຊິຖືກບໍ່? ໂອ້ຍ ຫຼັງທີສາມກໍບໍ່ຖືກເນາະພີ່ນ້ອງ. ໂອ້ ແມ່ມັນ ໂອ້ ສົງໄສຊິບໍ່ໝານແລ້ວເນາະມື້ນີ້. ມື້ນີ້ບໍ່ໝານເນາະພີ່ນ້ອງ ບໍ່ຖືກພໍຫຼັງເນາະ. ໂອເຄເນາະພີ່ນ້ອງ ມື້ໜ້າເຮົາມາໃສ່ໃໝ່ເນາະ. ມັນກະມີມື້ຖືກມື້ບໍ່ຖືກແຫຼະເນາະພີ່ນ້ອງ. ຄລິບນີ້ກະຈົບໄວ້ສ່ຳນີ້ເນາະພີ່ນ້ອງ ມື້ໜ້າມາໃສ່ໃໝ່ເນາະ.